ບູຊາໄດ້ຫັ້ນແຫຼະ. ບໍ່ ພໍ່ໃຫຍ່. ໄດ້ຍິນຄືວ່າໂທມາວ່າຜູ້ໃດກໍຢາກໃຫ້ມັກເອື້ອຍສັ້ນ ໃຫ້ເອົາກັບເພິ່ນ. ເອີ ເຂົາເວົ້ານຳແມ່ນແລ້ວ ຫາກເອື້ອຍສັ້ນເຈົ້ານະບໍ່ເອົາຂ້ອຍ. ໂອ້ ຊິເອົາກັບໃຜດຽວນີ້ ເອົາກັບຄວາຍລາວບໍ່ ລະຄວາຍລາວກໍເສຍແລ້ວ. ຄວາຍຂ້ອຍຊິເອົາຫຍັງກັບຄວາຍ. ວ່າໄດ້ຍິນສຽງອັດມາໃນໂທລະສັບເດ້ ພໍ່ໃຫຍ່ ໂທລະສັບເຈົ້າຢູ່ເທິງພຸ້ນບໍ່? ຢູ່ເທິງ. ໂອ້ ຢ່າແລ້ວຈ້ະ. ເອົາເດີອ້າຍເດີ. ຫັ້ນໆໆ ສົມບູນອີ່ຫຼີເດີອ້າຍເດີ. ໂທມາແຕ່ພຸ້ນໄດ້ໃສ່ກອງ. ເພິ່ນເວົ້າແນວໃດແດ່ ພໍ່ໃຫຍ່ ເວົ້າມາດູບາດນີ້ ເພິ່ນເວົ້າແນວໃດແດ່? ອັນຜູ້ໃດຂ້ອຍວ່າໃຫ້ຂ້ອຍເອົາ ເອົານາງສັ້ນນັ້ນແຫຼະ ບອກວ່າສົມບູນອີ່ຫຼີອ້າຍເອີຍ. ເອີ ປາດໂທ້ ຄັນແມ່ນຢູ່ໃກ້ນີ້ຊິແຊງກັບອ້າຍແລ້ວວ່າຊັ້ນນະ ຊິກຣີດກັບອ້າຍ. ໃຜກໍມານະນ້ອງເອີຍ ຄັນຢາກກຣີດນະ ກຣີດໂລດວ່າ. ອ້າຍນີ້ກໍບໍ່ທັນໄດ້ເວົ້າຕົກລົງກັບລາວແນວໃດດອກ ພໍພຽງແຕ່ວ່າລາວມາ ປາດເທີເນາະອ້າຍເນາະ ວ່າໝໍນັ້ນນະ ເຈົ້ານະມີຜູ້ແຊຜູ້ເຊົາໄປນຳ. ໂອ້ຍ ມາພະໂລຂ້ອຍນ້ອງເອີຍ ມາຢາກກິນປາຂ້ອຍລະມາ. ມື້ນີ້ຂ້ອຍກໍປາຍັງຫຼາຍເດ້ບໍ່ແດ່ ຂ້ອຍ ອັນນີ້ຂ້ອຍປາດແມ່ນແລ້ວ. ອໍ ພໍ່ໃຫຍ່ເຮັດເອງບໍ່ລະ? ເອີ ໃຫ້ມັນດິນແຫ້ງຂ້ອຍຊິຊາບາດນີ້. ປາຊິວໄດ້ເບິດແລ້ວບໍ່ບັດນີ້? ເບິດແລ້ວ ຕາຍເບິດແລ້ວ. ໄກ່ກິນເບິດ ເປັດກິນເບິດແລ້ວບໍ່? ເອີ ເບິດ ບໍ່ຍັງ. ບໍ່ໄດ້ຢູ່ບໍ່ ມື້ແຈ່ວມື້ແລງ? ເອົາ ລາວເອົາເບິດແລ້ວ ຍັງ ບໍ່ໄດ້ ບໍ່ມີຈັກດີຫຼີໄດ້ປາຊິວ ບໍ່ມີ. ລາວເອົາເບິດແລ້ວ ບໍ່ໄດ້. ປາໃຫຍ່ພໍໄດ້ຢູ່ ເພິ່ນຈະເບິດ. ລົງໄປເບິ່ງໂລດຫັ້ນ ກໍວ່າຂ້ອຍເອົາ. ນັ້ນແຫຼະ. ສາວໂທແລ້ວ. ແມ່ນບໍ່? ສາທຸ ຄັນແມ່ນຜູ້ສາວໂທນີ້ ຂ້ອຍຊິນົບໂລດ ຊິໄປເອົາມັນ ຜູ້ມັນມັກ ຜູ້ບໍ່ມັກບໍ່ເອົາໄດ້ເດນີ້ໄດ໋ ບໍ່ເອົາພະໂລພະງານຫັ້ນ. ຜູ້ສາວອີ່ຫຼີເຂົາວ່າ. ສາວອີ່ຫຼີ. ຜູ້ສາວອັນນີ້ບໍ່? ບໍ່ ໂທລະສັບ. ເບິ່ງໂທລະສັບເຈົ້າດູ. ໂທລະສັບຂ້ອຍບໍ່ໄດ້ເປີດ ຜີບ້າ. 432. ບໍ່ແມ່ນເບີຂ້ອຍ. 32 ບໍ່ແມ່ນເຂົາໃຫ້ເລກບໍ່ເພິ່ນ? ບໍ່ໄດ້ແມ່ນເບີຂ້ອຍ. ໂອ້ຍ ຜູ້ສາວໂທຫາ ໂທລະສັບຂ້ອຍວາງໄວ້. ໂທຢູ່ຕິ. 32 ເພິ່ນຊິໂທໄດ້ແນວໃດເນາະ. ເຈົ້າຂອງບໍ່ໄດ້ຈັບເນາະ. ຢ້ານວ່າຄືເບີຄືກັນ. ຖ່າຍມັນແຕ່ນັ້ນມັນກໍບໍ່ຄືກັນ 432 ມັນປ່ຽນໂຕໜຶ່ງມັນກໍໄປໂລດ. ອັນນີ້ໂທມາແຕ່ພຸ້ນ ອັນນີ້ເບີເບົາແຫຼມ. ຜູ້ສາວບໍ່ໂທ? ບໍ່ ນັ້ນແມ່ຮ້າງ. ແນ່ ກັບຜູ້ສາວແລະແມ່ຮ້າງກັບຜູ້ສາວຄືກັນ. ຜູ້ສາວບໍ່ໄດ້ຜົວເນາະ. ເອີ ຜູ້ສາວບໍ່ໄດ້ຜົວ ຂ້ອຍກັບແມ່ຮ້າງຄືກັນ ຂ້ອຍກັບມືສອງຄືກັນ. ແມ່ນແຫຼະແມ່ຮ້າງເນາະ. ເອີ ຂ້ອຍກັບແມ່ຮ້າງຄືກັນນະ. ບ່າວແພດບອກພວກຫັ້ນນັ້ນ ເຊົ້ານີ້ນັ້ນ ລາວນັ້ນ ລາວວ່າ ລາວເວົ້າຈັ່ງຊີ້. ໂອ້ ບ່າວແພດເວົ້ານັ້ນ ບ່າວແພດມາລາວເມືອໄດ້ໃດ ລາວເລີຍໂທມາຫາບ່າວແພດ ດຽວນີ້ນັ້ນ ຂ້ອຍ ລາວເວົ້ານັ້ນ ຢາກໄດ້ຄອບຄົວ ລາວວ່າ. ໂອ້. ອັນເຊົ້າອັນນີ້ນັ້ນ ຂ້ອຍຢາກໄດ້ຄອບຄົວ ຫາໃຫ້ຂ້ອຍແດ່ກວ່າ. ໂອ້. ເອີ ແລະ ຕູ້ກ້ອນລາວບໍ່ເອົາບໍ່ ວ່າຊັ້ນ. ເອົາ. ໂອ້. ຖາມເຖິງຂ້ອຍ. ເປັນໄດ ບາດນີ້ນັ້ນ ຂ້ອຍນະບໍ່ໄດ້ເລືອກ ຫາກໄດ້ຂ້ອຍຖາມຄືນບາດນີ້. ໂດຍ. ເຈົ້າຢູ່ກັບໃຜຢູ່ໃນເຮືອນນັ້ນ? ເອົາ ຢູ່ຄົນດຽວ. ໂອ້ຍ ຂ້ອຍບໍ່ເອົາຄົນຜູ້ດຽວ ຂ້ອຍເອົາຜ່ານມາແລ້ວ. ອໍ ເປັນຫຍັງ? ເອົາມາແລ້ວມັນກໍເມືອ ມັນຄຶດຮອດເຮືອນ ຄຶດຮອດລູກ ຄຶດຮອດເຕົ້າມັນ. ໂອ້. ເອີ ຄັນເອົາ ເຈົ້ານະເປັນລູກສາວແມ່ເຖົ້ານັ້ນ ຂ້ອຍເອົາຢູ່ນັ້ນ. ໂອ້. ມາແລ້ວບໍ່ໄດ້ຄຳນຶງຫາຫຍັງຫັ້ນນະ ອັນນີ້ຂ້ອຍບໍ່ເອົາ. ເອີ ບັດນີ້ໂທມາອີກແລ້ວເດ້ນີ້. ໂທມາກໍໂທ. ບັດຜູ້ຢາກມັກພໍ່ໃຫຍ່ຫາບໍ່ນີ້ຮະ? ບໍ່ແມ່ນມັກ ລາວຢາກໄດ້ຄອບຄົວ. ໂອ້. ລາວວ່າຫາຜົວໃຫ້ແດ່ ບ່າວອັນແພດເອີຍ ວ່າຊັ້ນນະ. ລອງຄຸຍເບິ່ງເດີພໍ່ໃຫຍ່ເດີ. ຮະ? ລອງຄຸຍເບິ່ງ ບາງເທື່ອເປັນເນື້ອຄູ່ເນື້ອຫຍັງ. ເບິ່ງ ຂ້ອຍຊິໂທກັບເດີ. ເອົາເລີຍ ໂທກັບ ເອົາ ໂທກັບລາວ. ເນາະ. ມື້ນັ້ນດອກ ຂ້ອຍຊິໃຫ້ໝູ່ເຈົ້າຟັງນຳກັນ. ບໍ່ນ້ອຍໃຈບໍ່ບັດນີ້ຮະ? ບໍ່ຢ້ານຜູ້ນີ້ນ້ອຍໃຈບໍ່ພໍ່ໃຫຍ່? ເນາະ ແລ້ວແຕ່ໃຈ. ບໍ່ໄດ້ນ້ອຍ. ແລ້ວແຕ່ໃຈ. ຂ້ອຍບໍ່ທັນເອົາໃຜ. ຂ້ອຍຊິນ້ອຍກັບໃຜ? ຂ້ອຍບໍ່ໄດ້ນ້ອຍໃຈເດ້ ແລ້ວແຕ່ລາວແຫຼະ. ລາວຍັງຟັງນີ້ ຂ້ອຍໃຫ້ລາວຟັງຊະກ່ອນ. ໂອ້. ຂ້ອຍຊິເອົາຜູ້ນີ້ຖ້າ. ເອີ ຖ້າວ່າ ຊິເອົາໄວ້ຖ້າ ເພິ່ນພ້ອມແລ້ວຈັ່ງມາຫາພໍ່ໃຫຍ່. ເອີ ຈັ່ງພ້ອມແລ້ວຈັ່ງຊິມາເອົານະ. ເອີ ພ້ອມ ພ້ອມ. ເຈົ້າຊິເປັນຄົນທີເທົ່າໃດເດ້ບັດນີ້? ເອີ ຂ້ອຍພ້ອມ. ຂ້ອຍນະເອົາເມຍ ຂ້ອຍບໍ່ຢາກສ່ຽງ. ເອີ ຂ້ອຍຊິເປັນຄົນທີ 20 ໂລດ. ຮັລໂຫຼ. ຟັງເວົ້ານີ້ເນາະ. ເອີ ຟັງໆ. ຈັກລູກລະເຫຼັ້ນເທົ່າໃດ? ຮັລໂຫຼ. ສຽງລູກພໍ່ໃຫຍ່. ອັນ ເຈົ້າເວົ້າດັງໆແດ່ ໂທລະສັບເຈົ້ານັ້ນ ຍາມໃດກໍບໍ່ຢາກຍິນເຈົ້າເວົ້າຫັ້ນນະ. ສຽງເລີຍພໍ່ໃຫຍ່. ຄືສຽງຂ້ອຍບໍ່? ກິນແລ້ວ. ເອີ ມັນບໍ່ດັງ. ມັນເປັນອັນໃດຍັງບໍ່ດັງ? ເອົາຊ່ຳກອງເພນຢູ່ໃນວັດນີ້ເປັນ. ເປີດສຽງໃນໂທລະສັບເຈົ້າຫາພໍ່ໃຫຍ່. ເປີດສຽງ. ເປີດລຳໂພງ. ເອີ ເປີດລຳໂພງຫາພໍ່ໃຫຍ່. ເອີ ແປງແດ່ເຈົ້າກໍດີ. ແມ່ນລາວບໍ່ມີເງິນແປງບໍ່? ໂອ້ຍ ເງິນຈະແປງໂທລະສັບນັ້ນກໍຫາເອົານຳຜູ້ບ່າວໃນບ້ານນັ້ນກໍຊິບໍ່ໄດ້ບໍ່? ຈັກແສນຈັກສອງ ພໍໄດ້ແປງໂທລະສັບຫັ້ນ. ກໍບໍ່ມີຫຍັງມາຫາພໍ່ໃຫຍ່. ຂີ້ຢາ. ເອົ້າ ຂີ້ຢາແລ້ວມັນຈັ່ງດີດອກ. ຂ້ອຍນີ້ບໍ່ໄດ້ຢາ ບໍ່ດູດເຫຼົ້າ ບໍ່ກິນນີ້ ຄືເຈົ້າຊິບໍ່ເອົາດອກ. ອໍ ສຸພາບບຸລຸດ ໄດ້. ໂອ້ ເວົ້າ ເອົາໄປລອງເບິ່ງຊະກ່ອນເປັນຫຍັງ ຂ້ອຍໄດ້ຍິນໄດ້ວ່າເງິນນັ້ນພັບຈະຊິ້ນແມ່ນເຂົາຄາເຫັນ ແນວນັ້ນໃດ ເຈົ້າຢູ່ກັບໃຜຢູ່ໃນເຮືອນຄູ່ມື້ນີ້? ຢູ່ກັບລູກ. ເອີ ແມ່ເຈົ້າກໍຍັງຢູ່ບໍ? ພໍ່ກໍຍັງ. ໂອ້ຍ ພໍພຽງຮຽງໜາວກັນ ວັນນັ້ນຢາກເຫັນໜ້າເຫັນຕາເດ້ເນາະ. ນັດມື້ໄປຫາແລ້ວບໍ່ພໍ່ໃຫຍ່? ຫຼັງສົງການ ຂ້ອຍນັດມື້ຊິໄປພົບໄດ້ບໍ່ເນາະ? ແນວນັ້ນລະວະ. ເອີ ອໍ ຜູ້ສາວທ່ານນີ້ກໍ ຢ້ານວ່າຢາກໄປຫາພົບໜ້າເຫັນຕາ ບັດມີຄວາມເວົ້າແນວນັ້ນແນວນີ້. ໂອ້ຍ ເຈົ້າຢາກໄດ້ຂ້ອຍຟັງເບິ່ງຊະກ່ອນນັ້ນນະ ຍັງມີໄດ້ຜູ້ຟັງດຽວນີ້ຫັ້ນໃດ ຟັງອັນ ເອີ ເວົ້າຄັກແນ່ດີບໍ່? ຄັນວ່າຢາກໄດ້ຄົນສ້າງສາ ບໍ່ຟັງເຈົ້າເນາະ ເອົາໂລດ. ເອີ ໂອ້ຍ ວັນນັ້ນກໍໄຄຢູ່ ຄັນວ່າ ຢ້ານວ່າໄປຮອດແລ້ວຟັງເບິ່ງຊະກ່ອນ ວ່າຊັ້ນ ຈັກ 2-3 ປີ. ຂ້ອຍບັດຄົນນັ້ນອາຍຸ 130 ແຫຼະ. ໂອ້ ຂ້ອຍກໍບໍ່ຢາກຟັງແລ້ວເນາະ ມັນນຳມື້ມັນຊິອັນນັ້ນແຫຼະນະນາ. ຂ້ອຍກໍຢາກໄດ້ແລ້ວເອົາໂລດນະນາ. 30 ປີ ອາຍຸ 100 ປາຍແລ້ວ. ເຈົ້າຊິເອົາ ຍັງເລົ່າແທ້ ຮະ? ເຈົ້າເບິ່ງຂ້ອຍແຫຼະ ເຈົ້າຊິເອົາໄດ້ບໍ່? ຮະ? ເອີ ໄດ້ບໍ່ເປັນຫຍັງ ກໍໄຄຢູ່ ບໍ່ເປັນຫຍັງດອກ ກໍຊິເປັນຄວາຍກໍບໍ່ເປັນ ກໍບໍ່ເອົາກໍດີ ກໍເປັນຄວາຍບໍ່ເປັນດອກນ້ອງເອີຍ. ອັນຢູ່ບ້ານໃດຂ້ອຍຊິໄປ ອັນໃໝ່ ໄວໆ ໃໝ່ໆ ນີ້ໂລດໄດ໋ ຂ້ອຍນັ້ນໃດ໋ ຕົກລົງນັ້ນໃດ໋. ມັນແກງກະເບົາ. ໂອ້ ແກງກະເບົາ ແກງກະເບົາ. ເອີ ມື້ໃດຂ້ອຍໄປ ຂ້ອຍຊິໂທຫາເຈົ້າ ແລ້ວເຈົ້າຊິປິດໂທລະສັບເດີ ຂ້ອຍຊິໄປກັບອັນທີມງານຂ້ອຍໃດ໋. ເອີ ເຂົາເວົ້າແຫຼະ ເຂົາເວົ້າພອນ ເຂົາອັນນີ້ແຫຼະ ໄປນຳຂ້ອຍ ເພາະວ່າອັນມືຂວາຂ້ອຍເດ້ໄປ ຂ້ອຍບໍ່ໄປຜູ້ດຽວຂ້ອຍໃດ໋. ແມ່ນແລ້ວ ມີຂວາມືຊ້າຍແລ້ວ ບໍ່ເຈີດພໍແລ້ວ. ແມ່ນໆ ໄປວັນນີ້ສີ່ຄົນ. ຮະ? ເຈົ້ານົກເຈົ້າສັ້ນແນ່ແລ້ວເອີຍ ຕ້ອງບໍ່ພາດ. ໂອ້ ເຈົ້າເບິ່ງຂ້ອຍຕະຫຼອດເນາະ. ໂອ້ຍ ເຈົ້າເບິ່ງຕະຫຼອດ. ມີບໍ່ໄກ່ ຖາມເບິ່ງດູ ໄປ ໄປຈາກກິນຕົ້ມໄກ່ເດ້ພໍ່ແມ່ພີ່ນ້ອງ. ຂ້ອຍໄປແລ້ວຫາໄກ່ເມຍໂລດເດີ. ນັ້ນໄດ ມັນເຂົ້າປ່າ. ກໍຫາຊື້ເອົານຳໝູ່ບ້ານເຮົາຫັ້ນແຫຼະ ເຮີ້ຍ ຊິບໍ່ໄດ້ບໍ່ໄກ່ດຳໂຕ. ມັນເຂົ້າປ່າເບິດໄກ່ເຂົາ. ງານກໍເມື່ອຍເນາະ ຈະກິນຕົ້ມໄກ່ແຊບໆ. ອັນໃດກໍ ເອົາໄກ່ເຂົ້າປ່າ. ຂ້ອຍຊື້ຢູ່ແລ້ວ ຂ້ອຍໄປນະ ບໍ່ໃຫ້ເຈົ້າຊື້ດອກ. ໃຫ້ຫາໄວ້ເນາະ. ກະແນມຫາໄວ້. ກັບເຂົ້າ ເຂົ້ານັ້ນຂ້ອຍບໍ່ໄດ້ຖືໄປເດີ ເຂົ້ານັ້ນ ຂ້ອຍອັນໄປກິນໃນເຮືອນເຈົ້າໃດ໋. ເອີ ຢ້ານວ່າຂ້ອຍຄື ຂ້ອຍຂຶ້ນເມືອງນອງກິນນີ້ ຖືເຂົ້າໄປແຕ່ບ້ານ. ໂອ້ຍ ແຕ່ມັນຊາດລຳຄານ. ເຂົ້າໜຶ່ງເທື່ອຢູ່ດອກ. ເທົ່ານີ້ເດີ ບັດແລ້ວຊິໂທຫາ. ຮະ ຄົນຫຼໍ່ນີ້ແຫຼະ ຄົນໃຫຍ່ຄົນຫຼໍ່ ພໍ່ແມ່ພີ່ນ້ອງເອີຍ. ອັນຜູ້ນ້ອຍໃຈເດີ ເຫັນບໍ່? ນ້ອຍໃຈ ຂ້ອຍບໍ່ທັນໄດ້ເອົາໃຜເດ້ ເຈົ້າ. ຂ້ອຍບໍ່ໄດ້ນ້ອຍໃຈ ຂ້ອຍບໍ່ໄດ້ນ້ອຍໃຈ. ເຈົ້ານ້ອຍໃຈບໍ່ເມືອມື້ນີ້ ໄດ້ບໍ່? ຂ້ອຍບໍ່ໄດ້ນ້ອຍໃຈ ຂ້ອຍບໍ່ໄດ້ເວົ້າຂ້ອຍນ້ອຍ ຂ້ອຍກໍບໍ່ໄດ້ນ້ອຍໃຈ. ບໍ່ໃຫ້ເຈົ້າເມືອມື້ນີ້ ຂ້ອຍບໍ່ໄດ້ນ້ອຍໃຈ. ຢູ່ບໍ່ເປັນຫຍັງ. ເອົ້າ ຢູ່ເຮືອນຂ້ອຍເປັນຫຍັງ ນອນຫຼັບຢູ່ ຜ້າຫົ່ມຂ້ອຍກໍມີຕູ້. ເອົ້າ ຫຍັງຂ້ອຍກໍມີ ນອນບໍ່ຫຼັບ ຄົບເບິດ. ພັດລົມກໍມີເນາະ. ຢ້ານນອນບໍ່ຫຼັບ. ບໍ່ຫຼັບ ຂ້ອຍຊິກ່ອມ ຂ້ອຍຊິລູບຫຼັງ. ອໍ ລູບຫຼັງ ຂ້ອຍວ່າຄົນກ່ອມກໍແຮງບໍ່ຫຼັບ ຄັນຄົນກ່ອມກໍນອນຜູ້ດຽວ. ເຮັດໃດມັນຈັ່ງຊິຫຼັບຊັ້ນ? ນອນຜູ້ດຽວ. ອັນນອນຜູ້ດຽວ. ເອີ ນອນຜູ້ດຽວກໍມີຢູ່ ຊ່ວມ ສາມຊ່ວມຢູ່ໃນນີ້ ຂ້ອຍກໍຊິອັດເຂົ້າຊ່ວມ. ເຮືອນປູນນັ້ນເດ້ພໍ່ໃຫຍ່. ຮະ? ເຮືອນປູນນັ້ນເດ້ ບໍ່ມີຄົນ. ເຮືອນປູນກໍມີຫັ້ນ ເຈົ້າຢາກນອນເຮືອນໃດ? ຂ້ອຍມີສອງເຮືອນພຸ້ນດຽວນີ້ນະ ບໍ່ແມ່ນວ່າຊິນັ້ນ ເຈົ້າຕ້ອງການຢູ່ເຮືອນຕ່ຳ ເຈົ້ານອນຢູ່ຫັ້ນ ຂ້ອຍຊິນອນຢູ່ເທິງ ຂ້ອຍບໍ່ໄປກວນເຈົ້າດອກ. ໃຫ້ເລືອກເນາະຕູ້ເນາະ. ພຸ້ນແຫຼະ ໃກ້ເຈົ້າຊິຫຼັບພຸ້ນແຫຼະ ຂ້ອຍຈັ່ງຊິໄປ. ເອົາໄປກວນນັ້ນ ຈົນຊິຫຼັບ ມັນຈະໄປກວນ ອັນນັ້ນກໍຄືເກົ່າແລ້ວ ຂ້ອຍກໍຫູເມື່ອຄືເກົ່າແລ້ວ ຍັງນອນບໍ່ຫຼັບແລ້ວ ແບບ ເຈົ້າບໍ່ປາກແລ້ວ ຂ້ອຍກໍເຂົ້າໄປແລ້ວ ເປັນແມວແລ້ວບັດນີ້. ແມວນະ. ເອີ ຕ້ອງເປັນແມວ ລະວັງເດີແມວເດີ. ເປັນແມວບໍ່? ແມວຂ້ອຍຫຼາຍແທ້ໆໃດ໋ ຢູ່ເຮືອນ. ເປັນເສືອແມວ ພໍ່ແມ່ພີ່ນ້ອງ. ເປັນເສືອແມວໃດ໋ ຂ້ອຍຊິບອກເຈົ້ານະ. ບໍ່ເອີຍ ຊັ້ນ ເຂົ້າໄປເຈົ້າກໍຊິລັອກໄວ້ບໍ່ ຫຼືວ່າບໍ່ລັອກ? ເອົາ ກໍລັອກໄວ້ແລ້ວເນາະ. ເດ້ ບ້ານ ພໍ່ໃຫຍ່ມີມົນສະເດາະກະແຈໃດ໋ ເອີຍ ຊັ້ນ ບໍ່ໄດ້ຢູ່ໃດ໋ ຈຳກະແຈ. ແນວໃດກໍຕາມໄປ ເຂົ້າໄປນອນລັອກກໍລັອກຊະ. ຈຳເປັນແລ້ວຂ້ອຍກໍດີ. ເອົາ ຂ້ອຍເວົ້າຢູ່ ຂ້ອຍບໍ່ໄດ້ນ້ອຍໃຈ ຂ້ອຍກໍເວົ້າຢູ່ ບໍ່ໄດ້ນ້ອຍໃຈ. ອັນເປັນຄົນໃຫຍ່ຊ່ຳນີ້ ຄົນບັກໃຫຍ່ໃຈນ້ອຍໆ ຊູເຮັດນາ ເວົ້າ ຂ້ອຍໃຈໃຫຍ່ເດ້ ຂ້ອຍບໍ່ໄດ້ເວົ້າຂ້ອຍໃຈນ້ອຍ ໃຈໃຫຍ່ ຂ້ອຍໃຈໃຫຍ່ ເມືອມື້ນີ້ໄປ. ເອົາ ກໍຍັງບໍ່ພ້ອມ. ຍັງບໍ່ພ້ອມ. ນີ້ແຫຼະຂ້ອຍຈັ່ງວ່າ ຂ້ອຍຄານຳບໍ່ພ້ອມນີ້ແຫຼະ. ໂອ້. ຄົນເປັນຄົນງາມເນາະ. ໃຜບໍ່ພ້ອມ ເຈົ້າ ໄດ້ພໍ່ໃຫຍ່ເອີຍ ຍັງລູກເຈົ້າ. ທຳໃຈ ເຈົ້າກໍທຳໃຈ ຂ້ອຍຍັງບໍ່ພ້ອມ ເຈົ້າຕ້ອງທຳໃຈ. ຂ້ອຍມັນຮອດ.